ເນາະ. ໂດຍ ນອນຢູ່ນີ້ກໍຄືຮູ້ແຫຼະ. ນ້ອງເວົ້າ ເມື່ອຍ. ຂ້ອຍໄປຢູ່ກັບແມ່ ຄືຢູ່ກັບປ່າ ຢູ່ປ່າແບບຢູ່ຕາຍ ຢູ່ກັບປ່າຢູ່ຕາຍ ຊະນົກກິນເຂົ້າ ຊະນົກ ມັນຢູ່ກັບແມ່ ມັນຍາກ. ມື້ນີ້ບໍ່ເວົ້າ ມາວິເວົ້າ. ອໍ. ເວົ້າຂ້ອຍນີ້. ບໍ່? ໂດຍ. ວິເວົ້າກັບເຈົ້າບໍ່? ໂດຍ. ວ່າບໍ່ຢູ່ກັບແມ່. ບໍ່ຢູ່ແມ່ ບໍ່ຢູ່ກັບປ້າຜູ້ນີ້. ປ້າມັນຢູ່ຕາຍພຸ້ນ. ໄປຢູ່ກັບປ້າຜູ້ນັ້ນ. ໂດຍ. ຊະນົກກິນເຂົ້າຈັ່ງຊີ້ບໍ່? ໂດຍ. ມັນຢູ່ນີ້ ຢູ່ປ່ານີ້ມັນທຸກ. ມັນທຸກ ຢູ່ກັບປ່າຢູ່ຕາຍສະບາຍ. ຮະ? ຊິເມືອບໍ່? ຍັງບໍ່ຮູ້ວ່າຈັກມື້ ກໍຊິປະມານນັ້ນແຫຼະ ແຕ່ວ່າທາງບ່າວບຸນສາລະວັນເພິ່ນກໍຊິມາກ່ອນຢູ່ດອກເນາະ. ໂດຍ ເພາະວ່າບ່າວບຸນເມືອນຳຫຼັງນີ້ກໍຕ້ອງຢູ່ກ່ອນ. ກິນຢາກ່ອນ. ລຸກ. ຊິເມືອປະລະເນາະ. ໂດຍ ເພາະວ່າຢ້ານວ່າບໍ່ມີເງິນຊື້ກິນລະຫວ່າງ ໂດຍ ມີໃຜຢູ່ຫັ້ນແຫຼະ. ໂດຍ. ສູ້ໆ. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພໍ້ໆກັນຕອນແລງໆ ພີ່ນ້ອງເນາະ. ມື້ນີ້ກໍຊິເດີນທາງກັບກ່ອນ 5 ໂມງແລ້ວ ພີ່ນ້ອງເນາະ. ພໍດີວ່າບ່າວບຸນຊິແວະເຂົ້າໄປຢ້ຽມໄປຢາມທາງແມ່ນ້ອງວິກ່ອນ ພີ່ນ້ອງເນາະ ກ່ອນກັບມື້ນີ້ເນາະ. ເພາະວ່າທີມງານໄດ້ເດີນທາງກັບໄປແລ້ວມື້ວານ ເຫຼືອແຕ່ບ່າວບຸນເນາະ. ມື້ນີ້ກະຊິເດີນທາງກັບ ພີ່ນ້ອງເອີຍ 5 ໂມງແລ້ວ ພໍດີລະເນາະ. ເຂົ້າໄປຢ້ຽມໄປຢາມ ຊື້ຂະໜົມກັບນົມແຫຼະ ໄປໃຫ້ທາງແມ່ນ້ອງວິເພິ່ນໄປຕ້ອນ ພໍລາວໄດ້ກິນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຫຼັງຈາກທີ່ມື້ນັ້ນກະ ຈັກມື້ແລ້ວ ພີ່ນ້ອງເອີຍ ສາມສີ່ມື້ແລ້ວເນາະ ວ່າບໍ່ໄດ້ເຂົ້າມາຫາ ບໍ່ໄດ້ມາຢ້ຽມເບິ່ງລາວ. ຕອນນີ້ກະເຫັນໃນຄລິບກະ ໂອ້ ຖືວ່າເປັ່ງຂຶ້ນຫຼາຍ ພີ່ນ້ອງເນາະ. ກະມາເບິ່ງອີກຄັ້ງໜຶ່ງເນາະ ເບິ່ງດ້ວຍຕາຕົວເອງອີກຄັ້ງໜຶ່ງເນາະ ວ່າຊິເປັນຈັ່ງໃດ ເພາະວ່າເຫັນໃນຄລິບກະຕຸ້ຍເນາະ ເລີ່ມກິນດີ ຕຸ້ຍຂຶ້ນເນາະ. ໄປຊະພີ່ນ້ອງເນາະ ຄຶ້ມຟ້າຄຶ້ມຝົນມາອີກໄດ໋ນີ້ເນາະ. ຈັກຊິຮອດຈັກໂມງລະ ມື້ນີ້ກະ ຫຼັງຈາກອອກຈາກນີ້ກໍແມ່ນຍິງຍາວເລີຍ ພີ່ນ້ອງເນາະ ປະມານ 8 9 ໂມງກໍໜ້າຈະຮອດເນາະ. ໄປຊະພີ່ນ້ອງ ດຽວຈັ່ງໃດກໍໄປຫາແມ່ນ້ອງວິນຳກັນ. ອ້າວ ມາຮອດແລ້ວເນາະ ພີ່ນ້ອງເອີຍ ບາດນີ້ດຽວລົງກ່ອນ. ໂອ້ຍ ພີ່ນ້ອງເອີຍເນາະ ໂອ້ ເປັນຈັ່ງໃດເນາະ. ໄດ້ຕົ້ມຂະໜົມນົມເນີຍແຫຼະ ພີ່ນ້ອງເນາະ ມາຕ້ອນມາຝາກ ມາເນາະ. ໄປເລີຍ ສະບາຍດີ ສະບາຍດີ. ຈັ່ງໃດ ນອນແລ້ວບໍ່ຈັກເນາະ. ມີແຕ່ຕຽງບາດນີ້. ອັນນີ້ລະເມືອແລ້ວນີ້ເນາະ ເມືອແລ້ວ. ມາໃໝ່ອີກ ເປັນໄຂ້ບໍ່? ເປັນລອຍ. ເປັນລອຍອີກ. ເອົ້າ ມີແຕ່ເປັນລອຍແຕ່ບາດນີ້ເນາະ. ມາແຕ່ໃສ? ສະເຫວດ. ຮະ? ບ້ານສະເຫວດ. ອໍ ເປັນເຈ້ຍເປັນລອຍຄືກັນ. ເຈົ້າ. ເດັກນ້ອຍຜູ້ຊາຍເນາະ. ຈັກປີລະ? 13 ປີ. ເປັນໄດ້ເຫິງແລ້ວບໍ່? ບໍ່ ກໍລາວເປັນ 3 ອາທິດນີ້ນະ. ໂອ້ 3 ອາທິດ ຍ່າງບໍ່ໄດ້ບໍ່? ຍ່າງບໍ່ໄດ້. ອີຫຍັງເນາະ ມີແຕ່ຄົນເປັນລອຍແຕ່ດຽວນີ້ເນາະ ມີແຕ່ເດັກນ້ອຍຊ້ຳ. ເຂົ້າໂຮງຮຽນຢູ່ບໍ່? ເຈົ້າ. ອໍ ຮຽນ ປໍ ໃດລະ? ປໍ 4. ບໍ່ໄດ້ໄປໂຮງຮຽນແລ້ວເນາະ. ແລ້ວ ມັນເປັນລອຍ. ເປັນລອຍໄປບໍ່ໄດ້ເນາະ. ມາໄດ້ຈັກມື້ລະ? ເຮົາກໍມາມື້ນີ້ລະ. ເຮົາກໍມາມື້ນີ້. ແມ່ນເຈົ້າ. ໂດຍ ເອົາເນາະ ຫາກໍມາຮອດ ມາສອງຄົນນີ້ບໍ່? ກໍກັບເມຍເຮົາ. ຍ່າງໄດ້ແລ້ວ. ຍ່າງໄດ້ແລ້ວບໍ່? ຮຽບຮ້ອຍ. ອໍ ຫາກໍເປັນໄດ້ 3 ອາທິດເດ້. ຫາກໍມານີ້ແລ້ວກະຄັນ ແລ້ວກໍຍ່າງໄດ້ເລີຍ. ບໍ່? ແມ່ນ. ອໍ ເປັນໄຂ້ ໄຂ້ສູງ. ບໍ່? ໂດຍ. ພໍມາມື້ນີ້ເລີຍ ຍ່າງໄດ້ເລີຍ? ໂດຍ. ໂອ້ຍ ຖືວ່າໄວຢູ່ເດ້ເນາະ ເພາະວ່າເດັກນ້ອຍ ເສັ້ນມັນຂອດ. ເສັ້ນມັນຂອດແລ້ວຍ່າງບໍ່ໄດ້ເນາະ. ໄຂ້ສູງເດ້. ໂດຍ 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 ດີແລ້ວ ດີແລ້ວເນາະ ມາໄວເນາະ. ແມ່ນ. ໂດຍ ດຽວມາຢ້ຽມທາງນີ້ກ່ອນເນາະ. ນອນບໍ່? ສົມປອງນອນ. ນອນ. ໂອ້ຍ ສະບາຍດີປ້າ ສະບາຍດີເນາະ. ສະບາຍດີ. ເປັນໃດຄືວ່າຢາກກັບແຫຼະ? ຮະ? ເມື່ອຍບໍ່? ເມື່ອຍ. ປົກກະຕິ ອັນນີ້ກໍປົກກະຕິເນາະ. ໂດຍ. ເປັນໄຂ້ ໄຂ້ກໍເມື່ອຍແລ້ວເນາະ. ຈັກມື້ລະ ຈື່ຢູ່ບໍ່ນີ້ ມານີ້ ນອນນີ້? ໂອ້ຍ ຮະ? ວັນອັນນີ້ ວັນຄານມື້ນີ້ ວັນເຂດ ວັນຄານມື້ນີ້ ວັນພຸດ. ເຈົ້າມາວັນຫຍັງ? ຮະ? ມາວັນຫຍັງ? ໂອ້ໂຫ ຮະ? ວ່າເຈົ້າບໍ່ໄດ້ເຄີຍໄປບ້ານເຮົາເນາະ? ບໍ່ ຍັງບໍ່ຈັກມັນໄປທາງໃດ. ໄປທາງ ແວ່ທາງລັດຫໍນັ້ນນະ. ທາງລັດຫໍ. ບ້ານຮ້ານຫວຽດຫັ້ນເດ້. ໝ່ອງຮ້ານຫວຽດ. ແມ່ນເຈົ້າ. ຢູ່ບ້ານດົງພຸ້ນບໍ່? ບໍ່ ໃນພຸ້ນແຫຼະ. ບ້ານສະເວດ. ຢູ່ບ້ານສະເວດ. ບ້ານສະເວດ. ແມ່ນ. ເຂົ້າໄປທາງນີ້ບໍ່? ແມ່ນ. ອໍ ເລີຍບ້ານບັງຄູນໄປນີ້ບໍ່? ບໍ່ແມ່ນ ບ້ານບັງຄູນ ແມ່ນ. ເຂົ້າໄປໃສອີກຊະ? ເຮົາບໍ່ຈັກວ່າທາງເຂົ້າໄປ. ທາງຍາກ. ບ້ານແກ້ງຄັນກໍມີທາງແວ່ ທາງນີ້ກໍຮ້ານລາວ ທາງນີ້ຮ້ານຫວຽດ. ມັນເປັນປາຍໃຊ່. ພຸ້ນບໍ່ ເຂົ້າເສັ້ນອັນໄປວິລະພຸ້ນບໍ່? ເຈົ້າ. ອໍ ໄປເສັ້ນນັ້ນ. ໄກບໍ່ບ້ານເຈົ້າ? ບໍ່ໄດ້ໄກ ປະມານ 2 ຫຼັກປາຍຮອດ. ນີ້ເມືອບໍ່ບ່າວ? ໂດຍ ເມືອມື້ນີ້. ໂດຍ. ເມືອເບິດແລ້ວບາດນີ້ເດີ. ໂດຍ. ຍັງມີແຕ່ມີຫຍັງກໍເບິ່ງແຍງກັນກ່ອນເດີ. ໂດຍ. ມາບອກມາລາມື້ນີ້ນະເນາະ. ໂດຍ. ຢາກປ່ຽນ ບໍ່ມີຄົນປ່ຽນເດ້. ຮະ? ເງິນບໍ່ມີ. ບໍ່ມີຄົນປ່ຽນ. ແຕ່ບໍ່ຄາວຽກມັນຮັບຈ້າງ. ບໍ່ໄດ້ມີເຂົ້າກິນ. ບໍ່ມີຄົນມາປ່ຽນເມື່ອຍ. ໂດຍ. ຢາກໃຫ້ຄົນມາປ່ຽນແດ່ຈັກຄືນຊີ້ເນາະ. ບໍ່ມີຄົນປ່ຽນເລີຍ. ບໍ່ມີເລີຍ. ໂດຍ. ຊິເຮັດແນວໃດຊະ? ບ່າວບຸນວ່າອົດທົນກ່ອນ 3 ມື້ອົດທົນ 5 ມື້ອົດທົນ ອົດທົນ. ມີແຕ່ລໍເພິ່ນມາພຸ້ນແຫຼະ ຄຳວ່ານັ້ນກໍຊິພາເມືອເນາະ. ໂດຍ. ເພາະວ່າທາງບ່າວບຸນສາລະວັນເພິ່ນຍັງມີງົບຢູ່ເດ້. ໂດຍ. ທາງບ່າວບຸນກໍມີອັນແມ່ເພິ່ນຝາກມາຕອນນັ້ນແຫຼະ ມາຮອບນີ້ພຸ້ນແຫຼະ ຈັ່ງຊິມາສົມທົບກັນ ເພາະວ່າຍັງບໍ່ໄດ້ເອົາເນາະ. ໂດຍ. 2,000 ບາດຕອນນັ້ນນະ. ແລ້ວນອນແຕ່ເຫິງແລ້ວບໍ່ນີ້? ກິນແລ້ວ. ຮະ? ເຂົ້າກິນແລ້ວ. ກິນແລ້ວ. ເອົານົມໄວ້ໃຫ້ລາວກັບຂະໜົມ. ໄວ້ນົມປ້ອນລາວນະ. ເອົາ ບໍ່ເຫັນລາວຕື່ນຊັ້ນມື້ນີ້. ນອນດົນນະບໍ່? ມືອັນນ່າລາວກໍເບັງເນາະ. ໂດຍ. ເບິ່ງ ຈັບເບິ່ງແດ່. ມັນກິນເຂົ້າຫຼາຍ. ໂຕນີ້ນະຮູ້ຢູ່ ເພາະວ່າເຮົາໃສ່ນ້ຳເດ້. ໂດຍ. ເຮົາໃສ່ນ້ຳ ແລ້ວກໍໃສ່ຢາວິຕາມິນເນາະ ກິນເຂົ້າແດ່ ແລ້ວກໍນ້ຳແດ່. ໂດຍ. ມືນີ້ຊິເລີ່ມເບັງຂຶ້ນແບບວ່າສ່ຳມືເຮົາແລ້ວນີ້ເນາະ. ໂດຍ. ແຕ່ວ່າມັນບວມເດ້ ມັນເບັງ ເບັງນ້ຳຢາແລ້ວ. ເນາະ ນອນແຕ່ເຫິງນະບໍ່? ມື້ກີ້ແລ້ວ. ຮະ? ຫາກໍນອນນີ້ບໍ່? ມັນກິນເຂົ້ານອນ. ກິນເຂົ້າແລ້ວນອນບໍ່? ໂດຍ. ໃສມາມື້ນີ້ຄືບໍ່ປາກ ລາວເປັນຫຍັງມື້ນີ້? ບໍ່ ເປັນນີ້ແຫຼະ. ຮະ? ງົງ. ວ່າ ໂອ້ ໜ້າລາວໃຫຍ່ຂຶ້ນເດ້ບາດນີ້ເນາະ. ມີນ້ຳມີນວນຂຶ້ນຫຼາຍແລ້ວບາດນີ້. ເອີຍ ສົມປອງ ເອີຍ ສົມປອງ. ໂດຍ. ໃສມື້ນີ້ລາວເມື່ອຍຈັກບໍ່ມື້ນີ້? ຮະ? ແຕ່ເກົ່າລາວຄືປາກຢູ່. ມັນຖາມ. ຫຶ? ມັນຈັກມັນຖາມ. ໂດຍ ນີ້ສະບາຍ. ບໍ່? ໂດຍ. ເມື່ອຍບໍ່? ຮະ? ເຈົ້າເມື່ອຍບໍ່ມື້ນີ້? ເມື່ອຍບໍ່? ມັນອ່ອນໆນະບ່າວ. ຮະ? ອ່ອນແລ້ວ. ອ່ອນນະບໍ່? ອັນນີ້ຮູ້ແລ້ວ ອັນນີ້ຮູ້ແລ້ວ. ໂອ້ ນີ້ ມັນແຂງກະດູກ. ຕີນລາວເບັງເນາະ. ໂດຍ. ລົງ ມັນລົງຕີນໄປເລີຍເນາະ. ໂດຍ. ຕະກີ້ນະເຮົາອັນພັບລົງນີ້ບໍ່ໄດ້ແມ່ນບໍ່? ໂດຍ. ອໍ ໝໍນວດແລ້ວ. ມື້ນີ້ນວດແລ້ວບໍ່? ນວດແລ້ວ. ມື້ນີ້ອັນນັ້ນຫຼາຍແລ້ວ ບໍ່? ຢືດໄດ້ຫຼາຍຂຶ້ນແລ້ວ. ຢືດໄດ້ຫຼາຍຂຶ້ນບໍ່? ແມ່ນ. ອໍ ມັນຢ່າງຮູ້ແລ້ວ ເປັນນີ້ເນາະ. ອັນນີ້ເປັນແລ້ວ ມັນອັນນັ້ນຫຼາຍແລ້ວ. ນີ້ ຕອນນີ້ມີແຕ່ວ່າຢືດເສັ້ນເອັນໃຫ້ມັນເຄັ່ງກ່ອນເນາະ ໃຫ້ມັນຊື່ ຢືດຂາໄດ້ຊື່ ຫຼັງຈາກນັ້ນແລ້ວເຮົາຈັ່ງຊິເລີ່ມໃຫ້ລາວເລີ່ມຍ່າງເນາະ ຝຶກຍ່າງໃຫ້ ຝຶກຍ່າງ. ຕອນນີ້ເວົ້າງ່າຍໃຫ້ຢືດເສັ້ນກ່ອນເນາະ. ໂດຍ ແມ່ນລະ. ໂດຍ. ແມ່ນຄິດຮອດລູກສາມຄົນແລ້ວ. ຄິດຮອດລູກ ຄິດຮອດເຮືອນ. ແລ້ວ ໄປ ຖ້າປ້າບຸນມາກ່ອນ ຈະເມືອບ້ານ. ປ້າບຸນມາ ນ້ອງວິມາຢ້ຽມຢູ່ບໍ່ຊະ? ບໍ່ຢ້ຽມ. ແລ້ວອັນວ່າບໍ່ໄດ້ມາຕິ? ບໍ່ມາເລີຍ. ຕ້ອງອ້າຍແລມໂບ້ພາມາເນາະ. ມາວານນີ້. ວານນີ້ມາແລ້ວ? ໂດຍ. ອໍ. ມັນຈະເປັນ ມັນຄາວຽກ ມັນຮັບຈ້າງບໍ່ໄດ້ເຂົ້າກິນ ບໍ່ມີເຂົ້າກິນ ເຂົ້າໝົດແລ້ວ. ໂດຍ ໂດຍ. ເອົາວ່າປ້າຈັນໄປອົດທົນກ່ອນ. ອົດທົນນີ້ແຫຼະ ເຮັດຈັ່ງໃດຊະເນາະ ມັນ ໂດຍ ບໍ່ມີຜູ້ປ່ຽນເດ້ຊະເນາະ. ໂດຍ. ມີແຕ່ເຈົ້າຜູ້ດຽວນີ້ເນາະ. ໂດຍ. ຜູ້ປ້າຜູ້ນັ້ນກໍເພິ່ນບໍ່ວ່າງບໍ່? ບໍ່ມາ. ເອື້ອຍເຈົ້າ ເອື້ອຍຢູ່ບໍ່ຜູ້ນັ້ນ? ນ້ອງອີກບໍ່ນັ້ນກະ? ໂດຍ. ມັນຜິດກັນແລ້ວ. ຜິດກັບເຈົ້ານະ? ຜິດກັບເຈົ້າແຫຼະ ຜິດກັບຂ້ອຍແລ້ວແຫຼະ ມັນເອົານ້ອງວິເດ້ ມາຢູ່ເຮືອນມັນເດ້ ມັນເຄື່ອງເອົາໄປໝົດເຄື່ອງແມ່ນ ເວົ້າ ມີຢູ່ກັບປ້າໂຕມັນທຸກ ມີຢູ່ກັບຂ້ອຍນະສະໜຸກ ກິນຢູ່ ມັນເວົ້ານີ້ຫັ້ນ ບອກລູກລາວເດ້. ເຂົາເວົ້າປິ່ນນີ້ກໍເວົ້າເດ້ ມັນຮ້າຍ. ມັນຮ້າຍໂຮງໝໍນີ້ ມັນດ່າ ກໍອົດທົນກ່ອນ. ເຂົາເວົ້າ ກໍເວົ້າ ກໍເບິ່ງກ່ອນ ກໍເວົ້າ ອາບນ້ຳຂ້ອຍນີ້ ອາບນ້ຳແມ່ວິ ຕັບຊົງກະຂ້ອຍນີ້ແລ້ວ. ບໍ່ມີ ກໍເວົ້າ ຜູ້ດຽວນີ້ລະ ຕັບຊົງກັບປັດໜຽວລະຂ້ອຍນີ້ແຫຼະ ກໍເວົ້ານີ້ເຮັດ. ມັນເວົ້າ ມັນຮ້າຍບ້ານ ມັນຊື່ນີ້ ມັນດ່າ. ກໍອົດທົນກ່ອນ ກໍໄປມາເຮືອນກ່ອນ ກໍເວົ້ານີ້ດອກ. ມັນບອກບ່າວບຸນເດ້. ໂດຍ ຮ້າຍກັບເຈົ້າ. ໂດຍ. ບາດນີ້ນະ ເອົານ້ອງວິນີ້ເມືອຢູ່ເຮືອນລາວບາດນີ້ນະ. ໂດຍ. ອໍ ມັນເອົາເຄື່ອງມາໄປໝົດເຄື່ອງ. ເຄື່ອງຂອງນ້ອງວິນີ້ມັນເອົາເມືອພຸ້ນແລ້ວ. ມາໝົດແລ້ວ. ມາຢູ່ຜູ້ດຽວ. ມັນຖາມ ເວົ້າ ນີ້ຂ້ອຍໄດ້ເບິ່ງ ນີ້ແມ່ວິໄດ້ ຂ້ອຍໄດ້ເບິ່ງ ອາບນ້ຳກໍຂ້ອຍໄດ້ແລ້ວ ເຈົ້າເປັນເບິ່ງເລີຍເຈົ້າ ມັນນີ້ບອກ ມັນບອກບ່າວບຸນ ບ່າວບຸນສາລະວັນ. ໂດຍ. ເພາະມີຮູ້ເນາະ ຕາມມັນບໍ່ໄດ້ເລີຍກໍບໍ່ເວົ້າ. ຕາມມັນແຫຼະ ເຂົາເວົ້າກໍເບິ່ງແມ່ວິນີ້ມັນຕາຍແຕ່ເຫິງແລ້ວ. ໂດຍ ແມ່ນ ກະ ກໍອາບນ້ຳແຕ່ເຫິງ ກໍອາບນ້ຳກໍຊຸຊິໂບ ກໍຫຶນ ມັນອາບນ້ຳມັນນີ້ສາມເທື່ອ ມັນອາບນ້ຳແມ່ວິສາມເທື່ອມັນອາບ. ໂຮງໝໍ ໂຮງໝໍສາມເທື່ອ ອາບນ້ຳໂຮງໝໍນີ້. ໂດຍ. ມັນບອກບ່າວບຸນປະຈັນ ໂອ້ຍ ເຂົາບໍ່ມີເບິ່ງແຫຼະ ສະໂບມີເບິ່ງເລີຍ ຜູ້ດຽວເບິ່ງ ເບິ່ງແມ່ວິຜູ້ດຽວແລ້ວ ມື້ນີ້ຖາມນຳມັນເວົ້າເລີຍເວົ້າເນາະ. ນີ້ຂ້ອຍ ຜູ້ດຽວຂ້ອຍຢູ່ໂຮງໝໍນີ້ເດ້ ເຂົາມີເບິ່ງເລີຍ. ລະບໍ່ໄດ້ໄປແລ້ວ ມັນຄາວຽກ ມັນຮັບຈ້າງບໍ່ໄດ້ ບໍ່ມີເຂົ້າກິນ. ມັນບອກບ່າວບຸນ ບໍ່ຢາກອອກຊ້ຳ ບອກກໍເລີຍບອກ. ເວົ້າມາລາວຢາກໄຫ້ພີ່ນ້ອງເນາະ ຜິດກັນກັບນ້ອງເນາະ. ໂດຍ. ເລື່ອງໃນຄອບຄົວນະ ກະເລື່ອງເອົານ້ອງວິເມືອເນາະ ເຮົາກໍບໍ່ຮູ້ດອກທີ່ມາທີ່ໄປ ແລ້ວ ໂດຍ ເວົ້າກັນຈັ່ງໃດ. ໂດຍ. ມັນບອກບ່າວບຸນ ບ່າວບຸນແບບ ບ່າວບຸນແບບ ໂອ້ຍ ເຂົາມີເບິ່ງເລີຍ ຜູ້ດຽວໄປເບິ່ງ ເບິ່ງແມ່ວິນີ້ຂ້ອຍຜູ້ດຽວແລ້ວ ມີແຕ່ເຈົ້າຜູ້ດຽວ. ໂດຍ. ລະບໍ່ ເມຍລະບໍ່ລະມີເບິ່ງ ເບິ່ງຜູ້ດຽວແລ້ວ ມັນບອກບ່າວບຸນສາລະວັນ. ມັນບອກກໍບອກ ເຂົາບໍ່ຮູ້ເນາະ. ໂດຍ. ກໍມີແຕ່ລາວເບິ່ງ ແລ້ວກໍລາວອາບນ້ຳອາບທ່າໃຫ້ເນາະ. ໂດຍ. ພີ່ນ້ອງເອີຍ ຈັ່ງໃດຊະ ກໍບໍ່ຕິລາວ ເພາະວ່າລາວມາເຝົ້າມາ ໂດຍ ເບິ່ງຜູ້ດຽວ ບໍ່ມີຄົນມາປ່ຽນ ມັນກໍເມື່ອຍເນາະ. ໂດຍ. ເຮົາກໍຢາກໃຫ້ຍາດພີ່ນ້ອງເນາະ ມາປ່ຽນນ້ຳຄືນ ຫຼືວ່າຈັກມື້ເນາະ ພໍໄດ້ເມືອນອນ ຫຼືວ່າເຕັມອີ່ມ ເວົ້າງ່າຍຊະເນາະ. ໂດຍ. ນອນຢູ່ນີ້ກໍຄືຮູ້ແຫຼະ ເມື່ອຍ ເວົ້າ ເມື່ອຍ ກໍໄປຢູ່ກັບແມ່ ໄປຢູ່ກັບປ້າ ຢູ່ປ່າແບບຢູ່ຕາຍ ຢູ່ກັບປ້າຢູ່ຕາຍ ຊະນົກກິນເຂົ້າ ຊະນົກ ມັນຢູ່ກັບແມ່ມັນຍາກ ມື້ນີ້ບໍ່ເວົ້າ ມາວິເວົ້າ. ອໍ ເວົ້າຂ້ອຍນີ້ ບໍ່? ໂດຍ. ວິເວົ້າກັບເຈົ້າບໍ່? ໂດຍ. ວ່າບໍ່ຢູ່ກັບແມ່ ບໍ່ຢູ່ ບໍ່ຢູ່ ແມ່ ບໍ່ຢູ່ກັບປ້າຜູ້ນີ້ ປ້າມັນຢູ່ໃຕ້ພຸ້ນ ໄປຢູ່ກັບປ້າຜູ້ນັ້ນ. ໂດຍ. ສະໜຸກກິນເຂົ້າຈັ່ງຊີ້ບໍ່? ໂດຍ. ມັນຢູ່ນີ້ ຢູ່ປ່ານີ້ມັນທຸກ ມັນທຸກ ຢູ່ກັບປ້າຢູ່ຕາສະບາຍ ກິນໄດ້ເງິນກໍໄດ້ ຢູ່ກັບແມ່ບໍ່ມີເງິນຢູ່ ບໍ່ມີກິນ. ເນາະ ເພາະວ່າໄປໂຮງໝໍ ໄປເອີຍ ເບິ່ງແມ່ ຈະເບິ່ງຜູ້ດຽວ. ກໍຢູ່ກັບປ້າສະບາຍ. ແມ່ນບໍ່? ໂດຍ. ນີ້ເຂົາເບິ່ງແລ້ວແຫຼະ ດຽວລະເບິ່ງແລ້ວ ເຂົາມີເບິ່ງເລີຍ. ເນາະ. ເມຍລະບໍ່ລະເປັນ ເມຍລະບໍ່ລະຄາວຽກຄາງານ. ອົດທົນ ບໍ່ບຸນ ອົດທົນກ່ອນ 5 ມື້ 3 ມື້ ອົດທົນກ່ອນ ຢ່າເມືອບ້ານ. ບໍ່ບຸນຈ້າງ 300,000. ໂດຍ ໂດຍ ຢູ່ກ່ອນ ເຮັດຈັ່ງໃດຊັ້ນເນາະ ລໍຖ້າເພິ່ນມາ. ໂດຍ. ເພິ່ນມາອີ່ຫຍັງເຄຍຄ່າໃຊ້ຈ່າຍເບິດແລ້ວກໍຈັ່ງ ໂດຍ ພາລາວເມືອເນາະ ເບິດ ໂດຍ ງົບປະມານຫຍັງຫັ້ນແຫຼະພີ່ນ້ອງເນາະ. ໂດຍ. ເພາະວ່າງົບຍັງຢູ່ ກໍໃຫ້ລາວຮັກສາໄປກ່ອນເນາະ. ໂດຍ. ເພາະວ່າໝໍເພິ່ນເວົ້າກີ້ນີ້ກໍກຳລັງ ໂດຍ ເລີ່ມເສັ້ນດຶງໄດ້ແລ້ວເນາະ ຖືວ່າດີຫຼາຍມື້ນີ້ເນາະ ໂດຍ ຕາມທ່ານໝໍເພິ່ນວ່າພີ່ນ້ອງເອີຍ. ກໍມີແຕ່ລໍ ໂດຍ ໃຫ້ລາວອັນນັ້ນແຫຼະ ຈັ່ງຫັດໃຫ້ລາວຍ່າງເນາະ. ໂດຍ. ໃຫ້ລາວຮຽນຍ່າງ. ອາບນ້ຳວານນີ້ ອາບຫ້ອງນ້ຳ ມີແຜ ມີແຜ ເລີ່ມ ໃນຫ້ອງແຜນີ້ມີແຜໜັກອີ່ຫຼີ. ເລີ່ມບໍ່ໄຫວແລ້ວບາດນີ້. ໂດຍ. ຜູ້ດຽວເລີ່ມບໍ່ໄຫວແລ້ວເນາະ. ໂດຍ. ເພາະວ່າລາວມີຕຸ້ຍຂຶ້ນເດ້ບາດນີ້ເນາະ. ຕຸ້ຍແລ້ວ. ກິນເຂົ້າກໍຫຼາຍ. ກິນເຂົ້າກໍຫຼາຍ. ສະບາຍດີ. ສະບາຍດີ ສະບາຍດີ. ຍົກມື ເອາະມື ສະບາຍດີ. ນີ້ ອ້າວ ນີ້ ສະບາຍດີ. ກິນເຂົ້າກັບຫຍັງມື້ນີ້? ຮະ? ກິນເຂົ້າກັບຫຍັງ? ຈື່ຢູ່ບໍ່ມື້ນີ້? ຮະ? ຈື່ຢູ່ບໍ່ມື້ນີ້? ຮະ? ຈື່ຢູ່ບໍ່ ກິນເຂົ້າກັບຫຍັງມື້ນີ້ນະ? ບໍ່? ຮະ? ບໍ່ຫຍັງນີ້? ບ່າວຫົວໜຽວ. ຮະ? ຫົວໜຽວ. ບ່າວບຸນ ຍອດມັນຕົ້ນ. ບ່າວບຸນຊະ ບ່າວບຸນມັນປາ. ບ່າວບຸນມັນປາ. ໂດຍ. ລະບ່າວ ລູກເອົາຊຽງເມືອລະບໍ່? ເມືອເບິດແລ້ວ. ເມືອແລ້ວ. ແມ່ນ ເມືອວານນີ້ເບິດເລີຍ. ໂດຍ. ຢູ່ຜູ້ດຽວເຈົ້າເນາະ. ໂດຍ ຢູ່ຜູ້ດຽວນີ້ແຫຼະ. ເຮົາກໍກຳລັງຊິເມືອເນາະ ກະກ່ອນຊິເມືອກະແວະເຂົ້າມາເບິ່ງອາການ ແລ້ວກະນີ້ແຫຼະ ຖາມຂ່າວຖາມຄາວເນາະ. ເຮີ້ຍ ຍັງບໍ່ຕອບຢູ່ ກິນເຂົ້າກັບຫຍັງນະ? ຫຶ? ບໍ່? ກິນບໍ່ນົມມື້ນີ້? ກິນຢູ່ບໍ່? ຮະ? ກິນອີ່ມແລ້ວ. ອີ່ມແລ້ວບໍ່? ກິນເຂົ້າຫຼາຍ ກິນຂະໜົມແດ່ຫຼາຍ. ກິນບໍ່ນົມກັບຂະໜົມນີ້? ຮະ? ຖາມລາວດູ. ນີ້ກິນຂະໜົມບໍ່? ບໍ່ເຍີະ. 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 ອີ່ມຄັກມື້ນີ້ເນາະ. ອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວເນາະ ບໍ່ຢາກຫຍັງມື້ນີ້? ບໍ່ຢາກ. ຍ່າງໃກ້ຊິໄດ້ແລ້ວບໍ່? ຮະ? ໃກ້ຊິໄດ້ເມືອຫາໜໍ່ໄມ້ແລ້ວບໍ່? ຄິດຮອດມັນ ໜໍ່ໄມ້ໄລ່ ໄມ້ບົງ. ໄປເມືອຫາໜໍ່ໄມ້ໄປ ເມືອບໍ່? ຫຶ? ຢາກເມືອເຮືອນນະບໍ່? ຮະ? ຢາກເມືອລະ? ລາວບໍ່ເວົ້າມື້ເນາະ ມື້ນີ້ເນາະ. ລາວບໍ່ ອີ່ມຕິຄະ. ລາວອີ່ມແລ້ວ ລາວບໍ່ຢາກເວົ້າ. ບ່າວບຸນ ບ່າວຈັນຖາມມັນຫຍັງນີ້ ມັນຍອດມັນຕົ້ນ. ຍອດມັນຕົ້ນ. ໂດຍ. ບ່າວບຸນ ມັນຫຍັງ ຊື່ຫຍັງນີ້? ມັນຍອດ ໜໍ່ໄມ້ ໜໍ່ໄມ້ບົງ ໜໍ່ໄມ້ໄລ່. ຍອດໜໍ່ໄມ້ໄລ່. ໂດຍ. ໂດຍ ໂດຍ. ມາຢູ່ໂຮງໝໍມັນເຈັບຢາ. ໂດຍ. ບ່າວບຸນເລີຍອົດທົນກ່ອນ. ໂດຍ. ໂດຍ ເຂົ້າໃຈຢູ່ດອກ ເຂົ້າໃຈອັນນ່າ ໂດຍ ຄວາມຮູ້ສຶກເຈົ້າຢູ່ດອກ ການເຮົາຢູ່ແບບນີ້ເຮົາເມື່ອຍ. ໂດຍ. ປົກກະຕິເນາະ ໂດຍ ຄົນເຝົ້ານີ້ມັນເມື່ອຍ ເມື່ອຍກວ່າຄົນປ່ວຍອີກເນາະ. ໂດຍ. ເຮົາເຝົ້າ ເຮົາບໍ່ໄດ້ໄປໃສເດ້. ໂດຍ. ເຮົາກໍເຄີຍຄືກັນເນາະ ການເຝົ້າຄົນເຈັບຄົນປ່ວຍນີ້. ບ່າວຈັນມາເວົ້າໄປ ຂ້ອຍຈະມາ ຂ້ອຍມານີ້ຈ້າງໃຫ້ 500,000 ຢູ່ກ່ອນ. ອົດທົນກ່ອນ. ໂດຍ. ອົດທົນເອົານະ ເຮັດຈັ່ງໃດຊະເນາະ ມັນບໍ່ມີຜູ້ປ່ຽນເດ້ເນາະ. ໂດຍ. ໝໍລາວນີ້ 300,000 ໝົດແລ້ວ ໝົດແລ້ວ. ຊິ້ນ 600,000 60. ໂດຍ. ເຄື່ອງຫວຽດມາໃຫ້. ໃຜມາໃຫ້? ຫວຽດ. ຫວຽດມາໃຫ້. ຊົງ. ລາວມາໃຫ້ໃຊ້. ໂດຍ. ກາງຄືນມັນໂຊນຸ່ງພົດ ກາງເວັນມັນນຸ່ງຊົງ ມັນປຽກ. ໂດຍ. ມັນບອກທ່ານໝໍ ຍ່ຽວ ຍ່ຽວ. ບໍ່? ໂດຍ. ໂອ້ ເວລາຍ່ຽວລະບອກທ່ານໝໍບໍ່? ບໍ່? ຍ່ຽວ ຍ່ຽວແລ້ວ. ຍິ້ມຢ່າງດຽວແທ້ມື້ນີ້ເນາະ. ໂອ້ ບໍ່ປາກມື້ນີ້. ສົງໄສອີ່ມ ອີ່ມແລ້ວອີ່ຫຍັງ ອີ່ມແລ້ວໜັງທ້ອງຕຶງ ໜັງຕາຢ່ອນນະນີ້ເນາະ ແມ່ນບໍ່? ແມ່ນບໍ່? ໂດຍ. ຕ້ອງໃຫ້ທາງເອື້ອຍເພິ່ນນະ ເວົ້ານຳ ພີ່ນ້ອງເອີຍ. ກໍຖືວ່າໜ້າຕາລາວເບັ່ງຂຶ້ນຫຼາຍເນາະ ປ່ຽນໄປຫຼາຍຢູ່ ພີ່ນ້ອງເອີຍ. ໄກເນາະ. ຈາກທີ່ວ່າລາວກະດຳຕອນນັ້ນເນາະ ຕອນນີ້ກະຖືວ່າສີຜິວພັນກະເລີ່ມຊິປົກກະຕິ ພີ່ນ້ອງເນາະ ຊິເລີ່ມແບບອອກສີດຽວກັນກັບບ່າວບຸນແລ້ວເນາະ. ໜ້າຕາກະຖືວ່າບໍ່ຢາກດຳແລ້ວ ເບັ່ງຂຶ້ນແລ້ວເນາະ. ເອົາເບິ່ງໄປນຳກັນເລື້ອຍໆວ່າຊິເປັນຈັ່ງໃດເນາະ. ອັນນີ້ກະຄ່ອຍຍືດໄປເພິ່ນວ່າເນາະ ດຽວເວລາເພິ່ນຈັ່ງຊິອັນນ່າ ໃຫ້ຫັດຍ່າງເນາະ. ຕອນນີ້ເວົ້າງ່າຍ ເສັ້ນໂຕນີ້ມັນຍັງຍືດບໍ່ແຮງ ຍັງບໍ່ເຕັມທີ່ເນາະ. ໂດຍ. ເຈັບບໍ່? ເຈັບບໍ່ ເວລານວດນະ ເຈັບບໍ່? ເຈັບ ມັນໄຫ້. ໄຫ້ບໍ່? ອູບ ມັນໄຫ້. ເຈັບແຮງບໍ່? ເຈັບແຮງ. ງຶກຫົວດູ ງຶກຫົວດູ ຄຳເຈັບ. ເຈັບແຮງ. ຫຶ? ເຈັບແຮງ ເຈັບແຮງ. ອົດເອົາເດີ ຢາກເຊົາເດີ. ເຈັບແຮງກໍອົດເອົາເດີ ຢາກເຊົາເດີ ສູ້ໆເດີ. ເຮັດໄດ້ຈ້ະ ສູ້ໆນະ. ເຈັບກໍອົດເອົາເນາະ. ອີກິນນຳມັນໄປຖາມວ່າບຸນກິນຫຍັງ ອີກິນໝາກ ໝາກຕຽງ. ໂດຍ ແລະ ເບິ່ງແຍງກັນໄປກ່ອນເນາະ. ໂດຍ. ວ່າອ້າຍແລມໂບ້ລາວມາຢ້ຽມຕອນວານນີ້ ຕອນແລງຫຼືຕອນເຊົ້າ? ຕອນເຊົ້າ. ຕອນເຊົ້າເຂົາວຽກພັກຜ່ອນ. ນີ້ເຂົາຈັບ ລາວມາຜູ້ດຽວນັ້ນນີ້ບໍ່? ໂດຍ. ເມຍມັນເອົາລູກ ເມຍເອົາລູກຖ້າລາວມາ. ໂດຍ. ມື້ນີ້ເມຍມັນເອົາລູກ. ໂດຍ ໂດຍ. ໄປກັບຫຼານ. ເນາະ ແລະ ຂະໜາດບ່າວບຸນເຂົ້າມານັ່ງຄາວດຽວໜຶ່ງກໍຍັງ ໂດຍ ເປັນວິນເປັນຫຍັງເດ້ພີ່ນ້ອງ ຢູ່ໂຮງໝໍເຂົ້າໃຈຢູ່ດອກ. ເຄື່ອງກິນຜູ້ນ້ອຍນະແມ່ນມື້ອື່ນຕອນເຊົ້າເດີ ພາກັນໃຫ້ໄດ້. ມື້ນີ້ລາວອີ່ມແລ້ວ ລາວບໍ່ຢາກຫຍັງ ຖາມຫຍັງລາວກໍບໍ່ຢາກມື້ນີ້ເນາະ. ກິນເຂົ້າແລງແລ້ວບໍ່? ອີ່ມຄັກມື້ນີ້ພີ່ນ້ອງເອີຍ. ຍັງເນາະ ອັນນີ້ກໍ ອີ່ມຄັກອີ່ມແດ່ມື້ນີ້ເນາະ. ອີ່ມຄັກອີ່ຫຼີມື້ນີ້ເນາະ. ຕອນນີ້ແລ້ວແມ່ນໃຫ້ ໂດຍ ແຊ່ນ້ຳ. ໂດຍ. ເອີ ເວົ້າບໍ່ເກັ່ງເດ້ມື້ນີ້. ເວົ້າບໍ່ເກັ່ງມື້ນີ້ເນາະ. ແຊ່ນ້ຳເນາະ. ມື້ນັ້ນເວົ້າເກັ່ງເນາະ. ຫັນໃຈວາບວາບມື້ນີ້ເນາະ. ເອົາ ເອົາ ອົດເອົາ ອົດເອົາ ແລະ ຜູ້ເປັນປ້ານີ້ແຫຼະ ອົດເອົາເນາະ. ໂດຍ. ທາງນີ້ນະ ເພິ່ນເມື່ອຍຢູ່ ແຕ່ວ່າແພດໝໍເພິ່ນເບິ່ງແຍງ ແຕ່ວ່າຜູ້ເຝົ້ານີ້ແຫຼະເນາະ. ໂດຍ. ຜູ້ເຝົ້ານີ້ແຫຼະ ມັນ ໂດຍ ຄິດ ໂອ້ ຢາກເມືອນອນພັກຜ່ອນເດ້ຈັກມື້ຊີ້ເນາະ. ບັດບໍ່ມີຜູ້ປ່ຽນເນາະ. ໂດຍ ມີຜູ້ເພິ່ນປ່ຽນ. ລາວກໍຢາກເມືອ ລາວກໍໄດ້ ຢາກເມືອແຫຼະ ລາວກໍໄດ້ເຂົ້າໃຈຢູ່ດອກເນາະ ຢາກເມືອພັກຜ່ອນຈັກມື້ຊີ້ນະ ບັດບໍ່ມີໃຜປ່ຽນເລີຍເນາະ. ໂດຍ. ເຈົ້າມີຍາດພີ່ນ້ອງຈັກຄົນ? ສາມເອື້ອຍນ້ອງບໍ່? ສີ່ບໍ່? ໂດຍ. ທັງເບິດອັນນະ ລູກຂອງພໍ່ເຈົ້ານະ ຫ້າບໍ່? ຫົກ. ຫົກຄົນບໍ່? ໂດຍ. ຜູ້ຊາຍສອງ. ຊາຍສອງ ອ້າຍລຳໂບ້ກັບອັນນ້ອງອັນນັ້ນນະ ລູກຊາຍຫຼ້າບໍ່? ໂດຍ. ອໍ ຜູ້ຍິງສີ່. ອີກຜູ້ໜຶ່ງໄປໃສຊະ? ລູກ ເອີຍ. ຮະ? ເອີຍກົກ. ເພິ່ນຢູ່ໃສຊະ ເອີຍກົກນະ? ຢູ່ບ້ານ. ບ້ານໃດ? ຢູ່ບ້ານດຽວລະ. ຢູ່ບ້ານດຽວນະ? ໂດຍ. ບໍ່ໄດ້ມາຢ້ຽມຈັກເທື່ອບໍ່? ບໍ່ມາ. ຕອນຢູ່ເຮືອນເພິ່ນມາຢ້ຽມມາຫຼິ້ນຢູ່ບໍ່? ພໍ່ວຽງເດ້ ພໍ່ວຽງກັບຜູ້ນ້ອຍດຳໆມັນເດ້ ຄົນຕຸ້ຍໆ ຄົນນ້ອຍໆເດ້. ມາວຽງເດ້ ໄອ້ວຽງ ພໍ່ແມ່ມາເລີຍ. ຫຼານເດ້. ໂດຍ. ໄປຊະ ເຮົາເມືອປະເດີມື້ນີ້ເດີ. ໂດຍ. ເຫັນບໍ່? ເອົາໝູ່ ໂດຍ. ເມືອປະເດີມື້ນີ້ເດີ. ໂດຍ. ເຊົາໄວໆເດີ ດຽວມາ ໂດຍ. ດຽວມາຫາໃໝ່ເດີ. ບາຍບາຍເດີ. ສູ້ໆ ນີ້ໆ ສູ້ໆ ນີ້ໆ ສູ້ໆ ເຊົາໄວໆ ຍ່າງໄວໆເດີ. ກິນເຂົ້າຫຼາຍໆເດີ. ມື້ນີ້ບໍ່ຮູ້ຊ້ຳວ່າກິນຫຍັງມື້ນີ້ ຖາມ ບໍ່ຮູ້ຊ້ຳ ບໍ່ ບໍ່ຮູ້ເລີຍມື້ນີ້ເນາະ. ບໍ່ຮູ້ຊ້ຳວ່າກິນເຂົ້າກັບຫຍັງມື້ນີ້. ເອົາເນາະ ມີແຕ່ຂະໜົມນົມມາໄດ້ໃຫ້ລາວກິນເດີ. ເຈົ້າກໍກິນນຳກັນນັ້ນແຫຼະເນາະ. ກິນບໍ່ຫຼາຍດອກ ຜູ້ອັນເຝົ້ານີ້ກໍເນາະ ເມື່ອຍເນາະ. ກິນເຂົ້າກໍບໍ່ຫຼາຍ ເຮົາບໍ່ຢາກຮອດເຂົ້າຕິ. ຄືຊິບໍ່ກິນປານໃດດອກ ມັນຄິດຈາກເມືອເດ້. ລາວເມື່ອຍເດ້. ເມື່ອຍ ເຝົ້າເມື່ອຍ. ລາວເມື່ອຍນະ ເຈົ້າເຊົາໄວໆເດີ. ລາວເມື່ອຍນະ ເອື້ອຍເຈົ້າເມື່ອຍ ລາວຢາກເມືອແລ້ວ ເຈົ້າເຊົາໄວໆເດີ. ເດີ. ມັນຖາມແມ່ແຕ່ວານແຕ່ເຊົ້າເດ້ ບ່າວບຸນສາລະວັນໄປໃສ? ບ່າວບຸນເມືອບ້ານແລ້ວ ກັບບ້ານ ມັນຖາມ ວ່າ ໂດຍ ມັນຄິດຮອດລູກເດ້ ຄິດຮອດລູກສາມຄົນ. ຄິດຮອດລູກບໍ່? ໂດຍ. ຮະ? ຄິດຮອດລູກບໍ່? ໂດຍ. ໂດຍ. ຄິດຮອດກໍເຊົາໄວໆແຫຼະເດີ. ຊິໄດ້ຍ່າງເມືອຫາລູກເດີ. ໂດຍ. ໂດຍ. ອ່ະ ນີ້ໆ ໝົດ. ຢາກນອນບໍ່? ຢາກນອນບໍ່? ນອນ. ນອນ. ຕື່ນ. ຕື່ນ ນອນ ນອນ. ນະ ເມືອແດ່ເດີ. ໂດຍ. ເມືອດີບັດນີ້ ບາຍບາຍ. ໂດຍ. ບາຍບາຍ. ບາຍບາຍ ບາຍບາຍ. ພໍ້ກັນໃໝ່ເດີ 4-5 ມື້ພໍ້ກັນໃໝ່ເນາະ. ມາບັດນີ້ ສາມມື້ບໍ່ ສີ່ມື້ບໍ່ ເພິ່ນວ່າ. ຮະ? ສີ່ມື້ບໍ່? ຍັງບໍ່ຮູ້ວ່າຈັກມື້ ກໍຊິປະມານນັ້ນແຫຼະ ແຕ່ວ່າທາງບ່າວບຸນສາລະວັນເພິ່ນກໍຊິມາກ່ອນຢູ່ດອກເນາະ. ໂດຍ. ເພາະວ່າບ່າວບຸນເມືອນຳຫຼັງນີ້ກໍຕ້ອງຢູ່ກ່ອນເນາະ. ໂດຍ. ໂດຍ ໂດຍ. ໄປຊະ ຈັ່ງໃດເຮົາເດີນທາງກ່ອນ ມື້ນີ້ຍັງອີກຍາວໄກເນາະ. ໂດຍ. ເພື່ອຊິຮອດພຸ້ນກໍ 200 ປາຍ ພີ່ນ້ອງເນາະ 200 ກວ່າກິໂລ. ເມືອຜູ້ດຽວຊ້ຳເນາະ. ໄປ ຈັ່ງໃດກະເຊົາໄວໆເນາະ ສູ້ໆ ເບິ່ງແຍງກັນໄປເດີ. ໂດຍ. ໄປ ອອກກ່ອນບັດນີ້ພີ່ນ້ອງເອີຍ. ເມືອເບິດແລ້ວເນາະ. ກິນຢາບໍ່? ເອົາ ໃຫ້ລາວກິນຢາກ່ອນຊະ. ເອົາ ໃຫ້ລາວລຸກດູ. ລຸກ ລຸກ ລຸກ. ໂດຍ ໃຫ້ລາວລຸກກິນຢາກ່ອນຊະເນາະ. ລຸກ ລຸກ ລຸກ. ອຶບ. ລຸກ. ອຶບ. ກິນຢາກ່ອນ. ລຸກ. ລຸກ. ນີ້ ນີ້ ລຸກ. ເອົາ. ນີ້ແຫຼະ. ນີ້ແຫຼະ. ຜູ້ເບິ່ງແຍງ. ຈັບເອົາ. ນີ້ ຈັບເອົາ ເອົາ ຈັບເອົາ ຈັບ ຈັບເອົາ. ໂອເຄ. ກິນ ກິນເຫຼົ້າ. ເອົາເວລາກິນແລ້ວເນາະ. ອະລ່ອຍ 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 ອະລ່ອຍ. ອັນນັ້ນນ້ຳບໍ່? ອັນເຈົ້າເອົາມາ. ອັນນັ້ນຢາ. ອໍ. ກິນ ຊິເບິ່ງເຈົ້າກິນນີ້ ຊິເມືອແລ້ວ. ລະວ່າບໍ່. ເບິ່ງທ່ານໝໍເພິ່ນໃຫ້ເຈົ້າອັນກິນຢາ. ມີສອງຄົນຫວາ? ເມື່ອຍບໍ່? ເມື່ອຍບໍ່? ບໍ່ເມື່ອຍ. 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 ເພິ່ນກິນຢາເມັດໄດ້ບໍ່? ເອົາໃຫ້ເພິ່ນກິນ ເອົານ້ຳໃຫ້ເພິ່ນ ໃສ່ນ້ຳ ເອົານ້ຳທຳມະດາຊະ ດຽວຈະໃຫ້ເພິ່ນຕົ້ມ. ລາວກິນໄດ້ບໍ່ ອັນເປັນຢາເມັດນີ້? ດຽວເປົ່າແປັບໜຶ່ງ ດຽວອີກອັນນັ້ນເປັນຢາ. ລາວເຄີຍກິນຢູ່ບໍ່ລະ ເປັນເມັດນີ້? ນີ້ ຍັງບໍ່ເຄີຍບໍ່? ກິນຢາແຕ່ກິນເຂົ້າຫຼາຍ. ແມ່ນຢູ່ ແຕ່ວ່າລາວເຄີຍກິນຢູ່ບໍ່ ເປັນເມັດນີ້? ຍັງບໍ່ເຄີຍເທື່ອເນາະ. ໂດຍ. ເບິ່ງເລີຍ. ໄປ ຊັ້ນເຮົາກໍຊິເມືອແຫຼະ ມີແຕ່ອັນວ່າ ເອົາ ພໍໄດ້ຊື້ກິນເຈົ້າເດີ ອັນນີ້ເດີ. ໂດຍ ຊິເມືອປະລະເນາະ. ໂດຍ ເພາະວ່າຢ້ານວ່າບໍ່ມີເງິນຊື້ກິນລະຫວ່າງ ໂດຍ ບໍ່ມີໃຜຢູ່ຫັ້ນແຫຼະ. ໂດຍ ສູ້ໆ ເດີ. ບາຍບາຍເດີ. ໂດຍ ໄປ ເຮົາໄປເລີຍເດີ ເດີນທາງແລ້ວບັດນີ້. ໂອເຄ ໂອເຄເນາະ. ໄປກ່ອນບັດນີ້. ໂອ້ຍ ດຽວຮອດ. ໄປຊະພີ່ນ້ອງເນາະ ມືດຕື່ນຕາເລີຍເດີບາດນີ້ເນາະ. ເອົາ ຈັ່ງໃດກໍພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມພີ່ນ້ອງເນາະ. ໄປ ເດີນທາງແລ້ວພີ່ນ້ອງ ສະບາຍດີ.